ສະບາຍດີທຸກຄົນ, ອັນນີ້ກໍເປັນຜັກຍອດຂີ້ກະເດືອນ ຫຼືວ່າຜັກຫຍ້າອ່ອນທີ່ແມ່ແກ້ວໄປເກັບມາມື້ນັ້ນຫັ້ນແຫຼະເນາະ. ແລ້ວກໍມີຫຼາຍຄົນເນາະ ໄດ້ໃຫ້ຄວາມສົນໃຈ ຢາກເຫັນໃບ ເຫັນເຄືອ ເຫັນຍອດ ເຫັນດອກ ເຫັນໝາກຂອງມັນ. ແລະແມ່ແກ້ວກໍໄດ້ເອົາຄລິບລະອຽດທີ່ແມ່ແກ້ວໄປເກັບຫັ້ນລົງໃຫ້ເບິ່ງກ່ອນໜ້ານີ້ແລ້ວເນາະ. ແລະກໍຍັງມີຫຼາຍຄົນເນາະ ສົງໄສວ່າຍອດຜັກຂີ້ກະເດືອນນີ້ສາມາດນຳມາເຮັດເມນູໃດກິນໄດ້ແດ່. ເພາະຫຼາຍຄົນກໍເຄີຍເຫັນແຕ່ບໍ່ຮູ້ວ່າມັນກິນໄດ້ ກໍເລີຍຢາກລອງຢາກຊີມຕາມແມ່ແກ້ວຫັ້ນນະ. ສຳລັບຜັກຫຍ້າອ່ອນ ຫຼືວ່າຜັກຂີ້ກະເດືອນນີ້ ມີຫຼາຍຄົນເນາະ ທາງພີ່ນ້ອງຝັ່ງໄທເພິ່ນໄດ້ຄອມເມັນເຂົ້າມາວ່າ ຢູ່ທາງຝັ່ງນັ້ນເພິ່ນຈະຮ້ອງວ່າຜັກຈິ້ງຈໍ້ຂາວ. ມີບາງຄົນກໍເຄີຍກິນ ແລະອີກຍັງຫຼາຍຄົນເນາະທີ່ຍັງບໍ່ທັນເຄີຍກິນຫັ້ນນະ. ສຳລັບຜັກຍອດຂີ້ກະເດືອນນີ້ ລົດຊາດຂອງມັນຈະອອກຄ້າຍໆກັນກັບຜັກບົ້ງນາ ຫຼືວ່າຜັກບົ້ງແດງທີ່ເປັນຍອດນ້ອຍໆ ຢືດຢູ່ຕາມທົ່ງນາຫັ້ນແຫຼະ. ລົດຊາດກໍຈະຄ້າຍໆກັນເນາະ ແຕ່ຍອດຂີ້ກະເດືອນນີ້ຈະບໍ່ມີຄວາມຝາດ ຄວາມຂົມ. ສະຫຼຸບແລ້ວກໍຈະມີຄວາມແຊບກວ່າຍອດຜັກບົ້ງນາຫັ້ນແຫຼະ. ເພາະສະນັ້ນວິທີນຳມາຫຸງຫາອາຫານກໍຈະເຮັດຄ້າຍໆກັນເນາະ. ສຳລັບຜັກຍອດຂີ້ກະເດືອນທີ່ແມ່ແກ້ວໄດ້ມາມື້ນີ້ ກໍຄືແມ່ແກ້ວຈະນຳມາເຮັດຊຸບ ແຕ່ກ່ອນຈະນຳໄປເຮັດຊຸບ ກໍຈະນຳມາຕົ້ມມາລວກກ່ອນ. ອັນທີ່ຈິງຜູ້ເຖົ້າຜູ້ແກ່ແຕ່ກີ້ເພິ່ນພາເຮັດ ເພິ່ນກໍຈະພາໜຶ້ງເອົາເນາະ ເພາະເພິ່ນວ່າຄັນເຮົານຳມາລວກເອົາແບບນີ້ ແລ້ວລົດຊາດຂອງຜັກມັນຈະຈືດຈະຈາງຫັ້ນນະ. ແຕ່ຖ້າເຮົານຳໄປໜຶ້ງເອົາ ຂັ້ນຕອນຂອງມັນກໍຊິຈະເອົາຫຍຸ້ງຍາກກວ່ານີ້ແດ່ຈັກໜ່ອຍ. ເພາະສະນັ້ນວິທີການເຮັດມື້ນີ້ກໍຄືແມ່ແກ້ວຈະນຳມາລວກເອົາຊະ ຈຶ່ງຊິໄດ້ກິນໄວແດ່. ຫຼັງຈາກທີ່ເຮົານຳມາຕົ້ມມາລວກສຸກແລ້ວແບບນີ້ ສາມາດນຳໄປກິນກັບແຈ່ວ ກັບປົ່ນປາ ປົ່ນກົບ ປົ່ນຂຽດ ຫຼືກິນກັບແຈ່ວ ໝົກປາແດກ ຫຼືຈຳພວກໝົກແບບນີ້ຫັ້ນນະ ກໍຖືວ່າແຊບເຂົ້າກັນເລີຍແຫຼະ. ແຕ່ມື້ນີ້ຫັ້ນແມ່ແກ້ວຄິດຢາກກິນຊຸບເນາະ ເພາະວ່າຈຳພວກຜັກພື້ນບ້ານ ຫຼືວ່າຜັກທີ່ເກີດເອງຕາມທຳມະຊາດແບບນີ້ຫັ້ນນະ ເວລາທີ່ເຮົານຳມາເຮັດຊຸບ ຖືວ່າແຊບສຸດໆເລີຍແຫຼະ. ແບບວ່າມັນຈະມີຄວາມແຊບທີ່ເປັນເອກະລັກຂອງມັນຫັ້ນນະ. ແລະວິທີເຮັດຊຸບຜັກຍອດຂີ້ກະເດືອນເນາະ ຈະເຮັດຄືຊຸບຜັກທົ່ວໄປ ຄືແມ່ແກ້ວໄດ້ເຮັດລົງໃນແຕ່ລະຄັ້ງຫັ້ນແຫຼະ. ຫຼັງຈາກທີ່ລວກຜັກໄວ້ແລ້ວ ກໍນຳເອົາງາລົງໃສ່ໝໍ້ເພື່ອຂົ້ວ. ຂົ້ວງາກະວ່າໄດ້ແລ້ວກໍປົງໝໍ້ລົງ. ນຳເອົາເຄື່ອງຫອມມາໝົກໄຟຕໍ່. ສຳລັບເຄື່ອງຫອມກໍຈະມີຈຳພວກຫົວຜັກບົ່ວ, ຫົວຜັກທຽມ, ໝາກເຜັດແຫ້ງ, ຈຳພວກຫົວຂີງ, ຫົວຂ່າ ແບບນີ້ຫັ້ນແຫຼະ. ທີ່ແມ່ແກ້ວເຮັດມື້ນີ້ເນາະ ກໍຄືແມ່ແກ້ວຈະບໍ່ໃສ່ຫົວຂີງກັບຫົວຂ່າ, ໃສ່ແຕ່ຫົວຜັກບົ່ວກັບຫົວກະທຽມ ແລ້ວກໍຢາ. ຫຼັງຈາກທີ່ຈີ່ເຄື່ອງຫອມສຸກທັງໝົດແລ້ວ ກໍເອົາງາລົງໃສ່ຄົກເພື່ອຕຳ. ກໍຈະຕຳບໍ່ໃຫ້ແຫຼກປານໃດເນາະ, ຕຳພໍເມັດມັນແຕກກໍຖືວ່າໄດ້ແລ້ວ. ຫຼັງຈາກທີ່ຕຳງາແລ້ວ ກໍນຳເອົາໝາກເຜັດລົງໃສ່ຄົກເພື່ອຕຳຕໍ່. ພໍໝາກເຜັດເລີ່ມແຫຼກ ກໍຈຶ່ງຕາມດ້ວຍການໃສ່ຫົວຜັກບົ່ວກັບຫົວຜັກທຽມລົງໄປ. ຕຳເຄື່ອງຫອມທຸກຢ່າງພໍກະວ່າແຫຼກດີແລ້ວ ກໍຖືວ່າໄດ້ແລ້ວເນາະ. ນຳເອົາມາໃສ່ຜັກທີ່ເຮົາລວກຕຽມໄວ້ໄດ້ເລີຍ. ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ. ແມ່ແກ້ວກໍຈະໃສ່ນ້ຳປາລົງໄປນຳແດ່ຈັກຝາໜຶ່ງເພື່ອເພີ່ມຄວາມຫອມ. ສ່ວນນ້ຳປາທີ່ແມ່ແກ້ວໃສ່ນີ້ຈະເປັນນ້ຳປາຫວຽດເນາະ. ນ້ຳປາໂຕນີ້ເວລາເອົາໃສ່ຊຸບຜັກຈະມີຄວາມແຊບ ຄວາມຫອມເຂົ້າກັນດີ. ສຳລັບປາແດກກໍຄືແມ່ແກ້ວຈະບໍ່ໄດ້ໃສ່ລົງໄປເລີຍ. ຖ້າຜູ້ໃດມັກກິນປາແດກເນາະ ອາດຈະໃສ່ປາແດກລົງໄປນຳກໍໄດ້. ຫຼັງຈາກທີ່ໃສ່ເຄື່ອງປຸງທຸກຢ່າງລົງໄປໝົດແລ້ວ ກໍທຳການຄົນການຊາວ ຊາວໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ແລະຜັກທີ່ເຮົາຊາວນັ້ນເປັນສີນຸ້ມໆນວນໆຢູ່ໃນມື ຈຶ່ງຕາມດ້ວຍການໂຮຍງາຂົ້ວໃສ່ລົງໄປ. ຫຼັງຈາກທີ່ໃສ່ງາລົງໄປແລ້ວ ກໍທຳການຄົນການຊາວໄປຕໍ່ອີກຈັກໜ່ອຍ ຈຶ່ງຕາມດ້ວຍການຊອຍໃບກະທຽມໃສ່ລົງໄປ. ຫຼັງຈາກທີ່ໃສ່ໃບກະທຽມລົງໄປແລ້ວ ຮູ້ສຶກວ່າເວລາທີ່ເຮົາມາຈັບມາຕ້ອງມາຄົນມາຊາວນີ້ນະ ມັນໄດ້ສົ່ງກິ່ນຫອມຫວນຊວນກິນຂຶ້ນມາຂະໜາດເລີຍຕອນນີ້ນະ. ແລ້ວແລະເດີທຸກຄົນ, ສຳລັບເມນູຊຸບຜັກຫຍ້າອ່ອນ ຫຼືວ່າຊຸບຜັກຍອດຂີ້ກະເດືອນຂອງແມ່ແກ້ວມື້ນີ້ນະ ເປັນຈັ່ງໃດທຸກຄົນ? ສຳລັບເມນູນີ້ ຫຼັງຈາກທີ່ເຮັດແລ້ວແລ້ວ ສີສັນໜ້າຕາເປັນຕາແຊບ ຕາກິນ ຕາຊີມຢູ່ບໍ່? ສ່ວນແມ່ແກ້ວຫັ້ນ ຫຼັງຈາກທີ່ເຮັດແລ້ວກໍແອບ ຊີມເບິ່ງແລະ ຊຸບຜັກຂອງແມ່ແກ້ວມື້ນີ້ນະ ຄວາມແຊບຄວາມຫອມບໍ່ໃຫ້ເວົ້າເລີຍ. ໄດ້ເວລາຕັກໃສ່ຈານພ້ອມເສີບໄດ້ແລ້ວບາດນີ້. ມາເດີທຸກຄົນ ມາກິນຊຸບຜັກແຊບໆນຳແມ່ແກ້ວນຳກັນ. ສຳລັບໂຕແມ່ແກ້ວເອງເນາະ ເວລາກິນຊຸບຜັກ ຖ້າຢາກກິນໃຫ້ແຊບ ກໍຕ້ອງນຳເອົາເຂົ້າໜຽວມາເຮັດເປັນປັ້ນເພື່ອບ່າຍ. ເວລາເຮົາກິນແບບນີ້ ຮູ້ສຶກມັນຟິນມັນແຊບແບບໃດແຫຼະ ບອກບໍ່ຖືກເລີຍ. ມາເດີທຸກຄົນ ມາປັ້ນເຂົ້າໜຽວບ່າຍຊຸບຜັກຍອດຂີ້ກະເດືອນແຊບໆນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.